ມາແຕ່ໃສ? ມາແຕ່ວ່າຊິໄປຕັດຜົມເດັກນ້ອຍ ເລີຍໄປຮອດບໍ່ໄຫວ ໃຫ້ເຈົ້າຕັດເອງ. ຄືພາຍກະບຸງກະຕ່າພິລຶກພິລືແທ້. ໂດຍ ຕາເລີຍລະ. ໄປໆໆ ເຂົ້າເຮືອນ. ໂອ້ຍເນາະ ເບິ່ງຄືໄປຂາຍໝາກໜໍ່ໄມ້ໜໍ່ມັນແທ້. ອຸ້ມລູກຕາກແດດ ຕອກແຕກ ຕອກແຕກ ຕອກແຕກມາ. ມາຄຸຍກັບເພິ່ນເບິ່ງກ່ອນ ບໍ່ໄດ້ເຫັນເພິ່ນແຕ່ດົນແລ້ວ ບໍລີກໍໄດ້ ເປັນເດືອນໆແລ້ວ. ເປັນແນວໃດ ຈັ່ງໃດແທ້? ໄຟຟ້າຖືກຕັດບໍ່ ວ່າແນວໃດ? ສາຍກໍຍັງຢູ່. ເປັນແນວໃດ? ເພິ່ນປົດສາຍອອກບໍ່ ແນວໃດ? ຍັງບໍ່ໄດ້ຈ່າຍຄ່າໄຟເພິ່ນຫຼາຍເດືອນບໍ່ ຫຼືຈັ່ງໃດ? ມາເບິ່ງກ່ອນ. ຜັກຫຍ້າຄາຫຸ່ນລາວກໍຍັງຄືເກົ່າ ແຕ່ວ່າກໍຊິຫ່ຽວໆແດ່ ເພາະວ່າມັນແດດ. ພີ່ນ້ອງເອີຍ ໝາກສີດາກຳລັງໃຫຍ່. ໂອ້ ງາມເດ້ນີ້. ໂອ້ ກົກໝາກສີດາ ໝາກຝຣັ່ງ ໝາກພິກຫຼາຍຢູ່ພີ່ນ້ອງ ພໍໄດ້ຕຳຢູ່. ມາຫາກ່ອນ ເປັນແນວໃດ ບໍ່ໄດ້ມາແຕ່ດົນ. ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ ສະບາຍດີ. ສະບາຍດີ. ໄປຕັດຜົມເດັກນ້ອຍ ໄປຮອດເປັນວິນ ໄປໃຫ້ ໄປຕັດຢູ່ໃສນະ? ຫັ້ນແຫຼະ ເປັນວິນແລ້ວກໍນອນຢູ່ຫັ້ນ. ໃນບ້ານນີ້ບໍ່? ໂດຍ. ອ້ວນຂຶ້ນບໍ່ ຫຼືແນວໃດ? ຈັກແລ້ວ ຈັກແລ້ວ. ຫຼືໃສ່ເສື້ອຫຼາຍໂຕບໍ່ ຫຼືຈັ່ງໃດ? ອໍ ຮ້ອນອີ່ຫຼີເນາະ ພີ່ນ້ອງເອີຍ. ເບິ່ງກັນເດີ. ເປັນຫຍັງ? ຄືມຸມແທ້ລູກ ຍັງມຸມຄືເກົ່າເຈົ້າເນາະ. ໂດຍ. ໂອ້ຍ ໄດ້ຂ່າວໄຟຟ້າຕັດຊະບໍ່ ຫຼືແນວໃດສະແຕວ? ໂດຍ ໄຟຟ້າຕັດ. ມັນຍັງເປີດບໍ່ໄດ້ບໍ່ດຽວນີ້ຫະ? ໄດ້ແລ້ວ ໄປຈ່າຍແລ້ວ ມາແຕ່ງານແລ້ວກໍເລີຍໄປຈ່າຍ. ຈ່າຍແລ້ວ. ແນວໃດອີກ? ຢາກແອບ. ຄ້າງເພິ່ນເທົ່າໃດຫະ? ບໍ່ ຈ່າຍໝົດແລ້ວ. ກໍນັ້ນແຫຼະ ຕອນນັ້ນຫະ ຕອນເພິ່ນຕັດນະ. 37,000. 37,000 ໜຶ່ງ. ໂດຍ. ປະມານເກືອບໆ 60 ບາດ. ເປັນຫຍັງລູກ? ໄປນອນໄປ ໄປນອນໄປ. ເອົາບໍ່ເງິນນີ້? ແອບພິລຶກເນາະ ບໍ່ໄດ້ມາແຕ່ດົນກໍຍັງແອບຄືເກົ່າ. ແອບຄືເກົ່າ. ໄມ່ຮະ ເພິ່ນໄປເບິ່ງໂທລະສັບບໍ່ບັດນີ້? ບໍ່ ນອນກິນນົມ. ມາໄດ້ຈັກມື້ແລ້ວເຈົ້າ? ມາຕັ້ງແຕ່ວັນທີເທົ່າໃດ? ມາແຕ່ວັນສຸກ. ມາເລີຍບໍ່ ຫຼືຍັງຊິໄປຢູ່? ໂອ້ຍ ມາເລີຍຫັ້ນແຫຼະ. ມັນເປັນແນວໃດ ຢູ່ບໍ່ໄດ້ບໍ່? ເປັນແບບໃດ? ກໍຢູ່ໄດ້ ແຕ່ວ່າກະເພາະກໍຕັນຊົງຂຶ້ນ. ຢູ່ບ້ານບໍ່ໄດ້ຂຶ້ນ? ກໍຂຶ້ນຢູ່ ຂຶ້ນ ມັນກະ ມັນເປັນບໍ່ເຫິງ ກະເພາະຍັງບໍ່ທັນເຊົາ. ຕັງຊົງນີ້ຄວາມດັນ. ໂດຍ ພາສາໄທ ບ້ານເຮົາເອີ້ນຕັງຊົງ. ອັນ ບໍ່ໄດ້ກິນຫືດໂຕນັ້ນເນາະ. ໂຕນັ້ນ ບໍ່ໄດ້ກິນຫືດກິນຢາບໍ່ຊັ້ນ ເປັນແນວໃດ? ກໍກິນປະຈຳ ຢາກິນປະຈຳ. ເພິ່ນກະໃຈດີຢູ່ຕິເຈ້ ເພິ່ນກໍໄດ້. ໃຈດີ. ບໍ່ໄດ້ວ່າຫຍັງຕິ? ຜູ້ໃດກໍໃຈດີ. ເຫດຜົນຊ່ຳນີ້ເຈົ້າມາ ຫຼືວ່າຄິດຮອດລູກນຳແດ່ບໍ່ ຫຼືແບບໃດຈັ່ງໃດ? ຫຼາຍຢ່າງແຫຼະ ນຳເຮືອນນຳຊານແດ່. ມາຫົກໝົດທິບ. ລູກພັດນ້ອຍເນາະ. ຄິດຫຼາຍຢ່າງ. ຄິດຫຍັງຫຼາຍຢ່າງແທ້? ມີແນວຄິດຫຼາຍຢ່າງແທ້? ຄິດຫັ້ນແລ້ວ ເຈົ້າໄດ້ຄິດນຳໄຟຟ້າ ເຈົ້າໄດ້ຄິດນຳລູກ ເຈົ້າໄດ້ຄິດນຳເຮືອນນຳຊານ ກະເພາະຂຶ້ນບັດນີ້ ນຳວຽກນຳງານ. ໄດ້ເງິນຢູ່ບໍ່? ໄປໄດ້ເງິນເທົ່າໃດ? ຕອນມາບໍ່? ຕອນມາໄດ້ເງິນລ້ານປາຍ. ຍັງໄດ້ເງິນລ້ານປາຍຢູ່ເດ້ເນາະ. ໂດຍ ພໍດີຈົບລົດຄັນໜຶ່ງ. ຈົບລົດຄັນໜຶ່ງ. ລົດຫຍັງ ລົດຫຍັງແຫຼະ? ລົດຖີບໃຫ້ລູກ. ຊື້ແລ້ວ? ຊື້ແລ້ວ. ຮອດເດືອນບໍ່ເຈົ້າໄປແຕ່? ເດືອນໜຶ່ງ. ເດືອນໜຶ່ງພໍດີ. ເດືອນກັບໜຶ່ງມື້. ເດືອນກັບໜຶ່ງມື້. ໂອ້ຍ ມາຮອດແລ້ວກໍໄປແລ່ນຄ່າໄຟຟ້າຫັ້ນແຫຼະ ເບິດໄປ 350,000. ຮ້ານຢູ່ໝ່ອງໃດ? ຮ້ານເຈົ້າຢູ່ ສີ່ແຍກໄຟແດງຫ້ວຍລົງຕົງ. ຕົວໜ້າ ມັນມີຮ້ານດຽວຫັ້ນແຫຼະ. ເພິ່ນຮູ້ຈັກກັບບ່າວຕຽງຕິ? ໂດຍ. ບ່າວຕຽງບໍ່ໄປຝາກໃຫ້ນະ? ໂດຍ. ບ່າວລີກໍບໍ່ໄດ້ເບິ່ງລາຍລະອຽດຄັກ. ກັບຕອນນັ້ນສາວແຕວຝາກຊື້ຢາ ເຈົ້າເປັນຫຍັງເກາະ? ຝາກຊື້ຢາບຳລຸງເລືອດ. ເຈົ້າເປັນຫຍັງ? ເລືອດຈາງ. ເລືອດຈາງ. ຕອນບ່າວລີພາແມ່ວຸ້ນຢູ່ ຕອນອັນພາແມ່ໄປເຮັດເສັ້ນນະພີ່ນ້ອງເອີຍ ຕອນໄດ້ລະບໍ່ຢາເຈົ້າ? ຍັງບໍ່ໄດ້ຊ້ຳ. ເອົ້າ ຢູ່ລາວມັນບໍ່ມີບໍ່ ຫຼືຈັ່ງໃດ? ບໍ່ເຄີຍຊື້ຢູ່ລາວຫະ. ນີ້ ເຈົ້າບໍ່ເຄີຍຊື້ ບັດຝາກຂ້ອຍຊື້ ບັດຝາກບ່າວລີພັດບໍ່ມີຕົວຢ່າງນະ ບ່າວລີບໍ່ກ້າຊື້ ຢ້ານຊື້ມາແລ້ວຢ້ານມັນຜິດ ຢ້ານມັນຫຍັງ ຢ້ານກິນບໍ່ໄດ້. ບໍ່ຮູ້ວ່າອາການລາວແບບໃດ ເພິ່ນກໍຕ້ອງຖາມອາການອີກ ອາການເຈົ້າແບບໃດແບບໃດຫັ້ນນະ. ໂດຍ. ຂ້ອຍກໍເລີຍບໍ່ກ້າຊື້ມາໃຫ້. ຢູ່ວຽງຫັ້ນມີແຕ່ວ່າໃຫ້ຫົວໜ້າເພິ່ນຊື້ໃຫ້. ແຕ່ບໍ່ ຄັນມີຕົວຢ່າງປຶ້ງມາໃຫ້ ຂ້ອຍວ່າເອົາຢາແບບນີ້ເດີນະ ໄດ້ຢູ່ ເບິດ ຂ້ອຍຊິກ້າຊື້ຢູ່. ໝົດ ກິນແຕ່ 2018 ພຸ້ນ. ຊື້ມາໂລດ ໂຢ ຈັກມັນເປັນແນວໃດ. ເລືອດຈາງຊະບໍ່? ໂດຍ. ມັນກ່ຽວກັບ ຂໍໂທດ ກ່ຽວກັບປະຈຳເດືອນເຈົ້າບໍ່ ຫຼືແນວໃດ? ກະນັ້ນແຫຼະ. ມັນມາໜ້ອຍ ຫຼືມັນມາຫຼາຍ ຫຼືແບບໃດ? ມັນກໍບໍ່ມາເລີຍ. ມັນບໍ່ມາເລີຍ. ໂດຍ. ມັນແປກໆ ແລ້ວມັນບໍ່ມາເລີຍນີ້ ມັນກ່ຽວກັນບໍ່ກັບເລືອດຈາງ? ບໍ່ ເຮົາຂາດເລືອດແດ່. ບໍ່ມາດົນບໍ່? ກໍຄັນເຮົາເຮັດວຽກຢູ່ເມືອງຫັ້ນ ມັນກໍມາຄູ່ເດືອນ. ຄັນເຮົາຢູ່ບ້ານນອກເຮົາ ມັນກິນບໍ່ອຸດົມສົມບູນ ມັນກໍບໍ່ມາ. ໄປລັກມີນ້ອງມີແນງບໍ່ວ່າຕິເຮີ້ຍເນາະ. ບໍ່. ອອກປະຈຳເດືອນບໍ່ມາ ເຫັນແຕ່ແນວດຽວຫັ້ນແຫຼະ. ທີ່ຖາມນີ້ຢ້ານມັນຄືກັບນາງນ້ອຍນະພີ່ນ້ອງ. ນ້ອງນ້ອຍພັດປະຈຳເດືອນມາຫຼາຍໂພດອັນນີ້. ມາຕະຫຼອດ ເດືອນໜຶ່ງສາມສີ່ເທື່ອ. ປາໂຕ. ຂ້ອຍກໍເລີຍວ່າຊິມາຖາມຢູ່ ມັນຄືກັນບໍ່? ນ້ອງນ້ອຍທີ່ຂ້ອຍໄປຖ່າຍຫັ້ນນະ ບໍ່ຮູ້ວ່າເຫັນຫຼືບໍ່? ເຫັນ. ຜູ້ນັ້ນແຫຼະ. ຂ້ອຍໄປຢູ່ໃນເມືອງຫັ້ນ ໄປຢູ່ໄດ້ເດືອນໜຶ່ງມັນກໍມາ ເວລາເຮົາກິນຊີ້ນກິນຫຍັງ. ຄັນຢູ່ຈັ່ງຊີ້ມັນກໍບໍ່ມາ. ເອົ້າ ເນາະ ຢາກໄດ້ຢາບຳລຸງເລືອດ. ໂດຍ. ແບບໃດຢາບຳລຸງເລືອດ? ມີຫຼາຍຍີ່ຫໍ້ຫຼາຍແບບອີກ. ເຂົ້າໄປເພິ່ນກໍຕ້ອງຖາມວ່າ ສົມມຸດວ່າບ່າວລີໄປວ່າ ຊື້ຢາບຳລຸງເລືອດໜ່ອຍຄັບ ເພິ່ນກໍຕ້ອງຖາມວ່າ ເປັນອະໄລມາຄະ? ເປັນ ເປັນເມົາ. ເປັນແບບໃດ? ເພິ່ນກໍຕ້ອງຖາມອີກ. ໂດຍ. ຄົນໄຂ້ເປັນຜູ້ຍິງ ເປັນອັນໃດ ຈັ່ງໃດ ແບບໃດ? ຂ້ອຍຊິອະທິບາຍບໍ່ເປັນ ມັນແມ່ນບໍ່? ໂດຍ. ຈັກຊິຊື້ແບບໃດ? ຄັນມີຕົວຢ່າງປຶ້ມ ຈະໄປຊື້ໃຫ້ ຊື້ໄດ້ຢູ່. ໂດຍ. ຊື້ມາໃຫ້ໄດ້. ພີ່ນ້ອງ ກັບແມ່ເພິ່ນໃຫ້ມາຖາມເລື່ອງຄ່າໄຟ ເພິ່ນວ່າເຫັນໃນຄລິບນ້ອງໆ ເພິ່ນວ່າເຈົ້າຖືກຕັດຟືນຕັດໄຟ ກໍເລີຍວ່າມາຖາມເບິ່ງ. ໂດຍ. ຈ່າຍ ແລ້ວ ໄດ້ແລ້ວເນາະ. ໂດຍ ໄດ້ແລ້ວ ໄດ້ແລ້ວ. ໄດ້ແລ້ວ. 30 ປາຍພັນ ປະມານ 50 ບາດ 50 ກວ່າບາດ ຕັດເນາະ ສ່ຳນັ້ນກະເນາະ. ໂດຍ. ເພິ່ນມາຫັນນຳນີ້ອອກເລີຍບໍ່? ເພິ່ນຫັນອອກສາຍໜຶ່ງ. ໄປຈ່າຍແລ້ວ ແລ້ວກະມາ ກໍເພິ່ນບໍ່ເຫັນເຈົ້າຢູ່ແດ່ ບໍ່ຈັກແຫຼະ. ບໍ່ ມາຕັດມື້ຂ້ອຍລົງໄປຫັ້ນແຫຼະ. ອໍ ຕັ້ງເຈົ້າບໍ່ມີເງິນຈ່າຍເພິ່ນ ຫຼືວ່າຈັ່ງໃດ? ກໍຕອນຮອດວັນທີເຮົາມີ ບັດມັນກາຍວັນທີແລ້ວເຮົາບໍ່ມີ ຈັ່ງຊີ້ ເຮົາມາຖ້າເພິ່ນ ບໍ່ເຫັນເພິ່ນມາເກັບ. ເງິນຊ່ຳ 40-50 ເຮົາກໍຊື້ໃຫ້ລູກກິນກໍໝົດຊ່ຳນັ້ນ. ເພິ່ນກໍເລີຍຕັດກ່ອນ. ໂດຍ. ມີເງິນໄປຈ່າຍແລ້ວຕໍ່ຄືນບັດນີ້. ໂດຍ. ທຳອິດຫັ້ນວ່າຊິອົດໃຫ້ໄດ້ສັກ 2 ເດືອນ ບັດເຫັນພໍ່ເພິ່ນໂທຫາວ່າ ຄັນກາຍເດືອນ 2 ເດືອນ ຊິເສຍໃຫ້ເພິ່ນ 3 ລ້ານບໍ ຄ່າໄຟນະ. ໂດຍ ກໍເລີຍຟ້າວມາເລີຍ. ບໍ່ ຝາກພໍ່ຕູ້ພໍ່ຕີ້ໄປຈ່າຍກໍບໍ່ໄດ້ບໍ? ບໍ່ ຝາກແລ້ວ ຝາກ 500,000 ກໍເລີຍບໍ່ຮອດຄ່າໄຟຊ້ຳ. ໂອ້ ເບິດກ່ອນ ເນາະ. ນັ້ນແຫຼະ ຈັ່ງຟ້າວມາ ມາແລ້ວຈັ່ງຊີ້ນະ ມາແລ້ວກໍກັບບໍ່ໄດ້ ຄິດຫຼາຍສິ່ງຫຼາຍຢ່າງນຳເຮືອນນຳຊານແດ່. ຊິເອົາເງິນໃສໃຊ້ໃຊ້ຈ່າຍບາດນີ້? ມາຮອດເປັນໄຂ້ຊ້ຳ. ບໍ່? ໂດຍ. ງານກໍບໍ່ໄດ້ເຮັດ. ເຫັນແຕ່ອ້າຍຮ່ວມງານຫັ້ນແຫຼະ ໂທຫາແຕ່ເຊົ້າວ່າຢູ່ໃສ ປານໃດຊິກັບ ກໍເລີຍວ່າຍັງເປັນໄຂ້ຢູ່ ໄປຫາໝໍຢູ່. ອ້າຍຮ່ວມງານ? ອ້າຍຜູ້ເຮັດງານນຳຫັ້ນແຫຼະ. ເພິ່ນມີລູກນ້ອງຫຼາຍບໍ່? ຈັກຄົນ? ລວມໆໝົດກໍ 10 ຄົນພຸ້ນແຫຼະ. ໂອ້ ໃຫຍ່ລະ ລວມທັງເຈົ້າຂອງນີ້. ໂດຍ ໃຫຍ່ເຕີບຊິ ຟັງວ່າ ກໍບໍ່ໃຫຍ່ປານໃດ ແຕ່ຂາຍດີ. ເພິ່ນໃຫ້ເດືອນເທົ່າໃດ? ເດືອນໜຶ່ງ 3 ລ້ານ. ຖືວ່າຫຼາຍເຕີບເດ້ເນາະ ບ້ານ ສຳລັບບ້ານເຮົາເດ້ພີ່ນ້ອງ 3 ລ້ານນີ້. ເພິ່ນວ່າຄັນຢູ່ໄດ້ຊິເອົາເພີ່ມຂຶ້ນອີກ. ໂດຍ. ຕອນມາເພິ່ນກໍບອກຟ້າວມາຟ້າວໄປ ເພິ່ນວ່າ. ລາເພິ່ນວ່າມາຢ້ຽມລູກບໍ? ໂດຍ ເພິ່ນບອກໃຫ້ພັກວຽກ 3 ມື້ ມາອັນນັ້ນມັນກາຍ 3 ມາເລີຍ ຍາວເລີຍບາດນີ້. ໂດຍ. ໄປອີກລາວກໍບໍ່ເອົາແລ້ວບາດນີ້. ວ່າເຫັນແມ່ເພິ່ນແຊັດມາບອກຢູ່ ໂທມາບອກຢູ່. ເອົາຢູ່ຕິ? ໂດຍ. ຄັນເອົາລູກໄປຢູ່ນຳເລີຍ ມັນກໍແຮງຂີ້ເຕັກເນາະ ມັນຊິເຮັດຫຍັງບໍ່ເປັນ. ລູກເຮົາກໍແຮງດື້ຊ້ຳ. ເຂົ້າໃຈຢູ່ ເດັກນ້ອຍ. ອົດເອົາຊີ້ແຫຼະ ຈັກໜ້ອຍກໍຮອດຍາມໄຮ່ຍາມນາ ຫາຮັບຈ້າງເອົາກໍໄດ້ຢູ່ດອກ. ໃຫ້ເຊົາຂາຍກ່ອນ ຊິເຂົ້າປ່າ. ພຸ້ນນະ ຫາມາຂາຍໜໍ່ໄມ້ໜໍ່ມັນ. ໂດຍ. ມາຊື້ຊ່ອຍດອກ ຄັນນັ້ນກະສົ່ງບອກ ກໍໄດ້ຢູ່ບ້ານເດ້. ຢູ່. ເວົ້າຂ້ອຍນີ້ແຫຼ້ວ. ຊິໄປໃສ? ເອົ້າ ບາງທີກໍມັນບໍ່ວ່າງມານີ້ແຫຼະ. ໂດຍ. ມີຢູ່ດອກ ນ້ອງໆເພິ່ນມາຊື້ຊ່ອຍຢູ່ເດ້ ຫາໄປຂາຍ ຫິ້ວໄປຂາຍ. ໂດຍ. ແມ່ຫາກະປູກໃໝ່ ເຄື່ອງປູກຫາກະເກີດ. ໝາກພິກໝາກພາຍຕົວນີ້ຂາຍໄດ້ຢູ່ ຄັນມັນຫຼາຍອີ່ຫຼີກະເດັດໄປ. ມັນຫາກະຂຶ້ນ ມັນຫາກະໄດ້ກິນນ້ຳມັນຄ່ອຍມານັ້ນແຫຼະ. ໂດຍ. ຫາກະຂຽວຂຶ້ນ. ເນາະ. ບໍ່ເຫັນເຫິງ ຢູ່ດີມີແຮງຢູ່ຕິ? ທຳມະດາຢູ່. ໂດຍ. ປ້າບຸນເມືອວ່າ ໃຜເກາະ? ປ້າບຸນກັບອ້າຍເພິ່ນມາແວ່. ມາມື້ນີ້ບໍ່? ໂດຍ. ເອີ. ເພິ່ນມາແວ່. ມີແຕ່ທ່ຽວເຂົ້າໂຮງໝໍແລ້ວຂ້ອຍກໍຕອນນີ້ ພາແມ່ໄປ ມື້ອື່ນກໍໄປອີກ. ໄປມຸກບໍ່? ແມ່ນ ໄປຕະຫຼອດ. ກະຢ່າລະ ເງິນໝົດລະ. ຫຼົບໄປຫຼົບມາ. ໄປໄດ້ລະ ເງິນໝົດ ບໍ່ຝາກນຳ. ຢາກບອກຂ້ອຍວ່າ ວ່າຊິຝາກອັນເກົ່າຫັ້ນແຫຼະ ຫາກໝົດລະ ມື້ນີ້ໄປຕະຫຼາດນີ້. ຢາກໃຫ້ຊື້ຢາໃຫ້. ໂດຍ. ມີຕົວຢ່າງບໍ່? ຕົວຢ່າງບໍ່ມີ. ພິມເບິ່ງໃນເນັດໄດ້ບໍ່? ບໍ່ໃຈດຳປານນັ້ນດອກ ຊື້ມາໃຫ້ຢູ່ດອກ. ໂດຍ. ເຈົ້າພິມເບິ່ງຊື່ຢາແບບໃດຫັ້ນນະ ທີ່ເຈົ້າກິນນະ. ມັນມັກແບບເປັນວິນເປັນເມົາດຸ. ເປັນວິນເປັນເມົາດຸ. ອັນໄດ້ກິນຢາບຳລຸງເລືອດມັນໄຄແດ່. ຮອບເດືອນມັນກໍມາປົກກະຕິແດ່. ສົມມຸດຢູ່ດົງຮອກດົງຫີນນີ້ບໍ່ມີບໍ່ໃນນີ້? ບໍ່ມີ. ກໍຄືເຫັນເຂົາເຈົ້າຂາຍກ່ຽວຢາ ກ່ຽວກັບຢາສະຕອກສະຕີຫຼາຍຢູ່. ບໍ່ແມ່ນຢາສະຕີ ອັນນີ້ມັນເປັນຢາບຳລຸງເລືອດ ອັນນັ້ນມັນຢາສະຕີ ມັນປົວພາຍໃນ. ເຈົ້າບໍ່ໄດ້ເປັນກັບພາຍໃນຕິ ກ່ຽວກັບເລືອດຕິ? ໂດຍ. ອັນນີ້ມັນເລືອດຈາງ. ບໍ່ຄ່ອຍຮູ້ປານໃດເດ້ ບໍ່ລີ ເລື່ອງຜູ້ຍ່າຜູ້ຍິງນີ້. ຄືເຫັນເຂົາຂາຍຢາສະຕີສະຕາຫຼາຍຢູ່ຊີ້ດອກ ກັບຢູ່ຮ້ານຂາຍຂືດຂາຍຢາກໍໄດ້. ອັນນັ້ນປົວພາຍໃນຕົວນັ້ນ. ອັນນີ້ຢາບຳລຸງເລືອດ ແບບວ່າເຮົາຂາດເລືອດຂາດຫຍັງອີ່ຫຍັງ. ຈັກແນວໃດເນາະ ຫຼາຍແບບຫຼາຍຢ່າງ. ເອົ້າ ມາແຕ່ໃສນະ? ໂອ້ຍ ເພິ່ນຈະໄປຫາສາຍຟ້າ ໄປແລ້ວນະ ບໍ່ແມ່ນອັນນັ້ນ ວຽກບອກແກ້ວ ດີວ່າຊິໂທລິ້ນນຳເຈົ້າຢູ່. ພໍ່ຊ່າງ ສົ່ງເຂົາສະມາຊິກກ່ອນ. ຮະ? ວ່າຊິເອົາຄັນໄດຢູ່ພຸ້ນ ເກັບເຄື່ອງເມືອພຸ້ນແລ້ວບາດນີ້. ໂດຍ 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 ຄຸຍກັບສາວແຕວກ່ອນຈັກໜ່ອຍ. ໂອ້ຍ ລູກສາວ ໄດ້ລູກສາວໃໝ່ເນາະ. ແມ່ນໆ ພິລຶກພິລື. ໄປຫາໄອ້ປ່ຽນບໍ່? ກະຈັ່ງວ່າ ເພິ່ນເຮັດເຮືອນເພິ່ນແລ້ວແລ້ວ. ຍັງບໍ່ໄດ້ໄປຫາລາວແຕ່ເຫິງເລີຍ ອັນນີ້ກໍໄດ້ ໄດ້ເຮືອນງາມແລ້ວ. ຈັ່ງຊິຢູ່ບັດນີ້. ຢາກໄປຫານ້ອງຄົນໜຶ່ງ ຢາກໄປຢູ່. ຈັກຊື່ຫຍັງແຫຼະ. ແຖວບ້ານເຮົາບໍ່? ບ້ານເຈົ້ານີ້ແຫຼະ. ຢ້ານລາວຊິເອົາຮູບໃຫ້ເບິ່ງເນາະ. ບໍ່ມີເງິນໃຊ້ເລີຍບໍ່ດຽວນີ້? ບໍ່ມີຈັກກີບຈັກບາດເລີຍ ຫຼືວ່າເອົາຕົງໆ? ດຽວນີ້ບໍ່? ພູດກັນຕົງໆ. ຢືມເງິນປ້າບຸນ 20,000. ຢືມເງິນປ້າບຸນ 20,000. ອັນນີ້ບໍ່ແມ່ນເງິນດອກອັນນີ້. ຕາຍຄັກ ເຮັດໄດ້ບາດນີ້ ເງິນບາດເງິນຫຍັງ ເງິນດອນເງິນແດນ ກີ້ກະແຕກເບິດແລ້ວບໍ່ ຫຼືວ່າແນວໃດ? ຍັງ 2 ດອນ. ຍັງ 2 ດອນ 2 ດອນ ຫຼື 200 ດອນ? 2 ດອນ. 2 ດອນ. ແຕ່ຜູ້ໃດເອົາມາຢາຍ ບໍ່ສຽງບໍ່ບາຍ. ຊ່ວງແຕ່ກີ້ມັນແຕກເບິດແລ້ວ. ອັນນັ້ນຫະເບິດແລ້ວ ຄືວ່າມີເງິນ 100 ດອນຢູ່ບໍ່ຕຽງ ບໍ່ເອົາໃຫ້? 100 ດອນຫັ້ນປ່ຽນແລ້ວ 100 ດອນປ່ຽນນຳບໍ່ຕຽງ. ອໍ ປ່ຽນແລ້ວ. ຍັງເງິນພໍ່ລຸງໂປະໃຫ້ຍັງສອງໃບ. ເງິນຫຍັງເດ້? ເງິນໂຕມັນຊັກໄດ້ຫັ້ນເດ້. ມັນຊັກໄດ້ ມັນຊັກແບບໃດ? ກະມັນລ້າງໄດ້ ຈຸ່ມນ້ຳໄດ້. ດຽວ ຊັກໄດ້ ມັນ ລຸງໂປະ ມັນຖືກນ້ຳໄດ້ບໍ່? ໂດຍ. ຍັງແຕ່ສອງໃບຫັ້ນແຫຼະ ແລ້ວກະກັບ 2 ດອນເທົ່ານັ້ນຫັ້ນແຫຼະ ເງິນບາດເງິນຫຍັງໝົດແລ້ວ. ກ້ຽງຕັບແຫຼະ. ໂດຍ. ໂອ້ຍເນາະ ເບິດແລ້ວ. ໂຕ 100 ດອນປ່ຽນນຳບໍ່ຕຽງ. ໝົດແຕ່ປີແລ້ວນີ້ໂຕນະ. ກໍມັນຜ່ານມາແຕ່ເຫິງເລີຍເນາະ ບໍ່ຢາກຈື່ຂ້ອຍກໍໄດ້. ແມ່ນ 2 ປີແລ້ວບໍ່? ສອງສາມແລ້ວເນາະ. ບໍ່ທັນຮອດສາມ. 2 ປີ. ລະດັບສອງ 2 ປີກວ່າ. ຄັນຊິໄດ້ ຕ້ອງໄປເບິ່ງຄລິບ ສັນຍານກໍບໍ່ແຮງ. ພໍ້ກັນມານີ້ກໍບໍ່ຮອດດອກ ສອງ ສາມນະ. ຂ້ອຍມີຢູ່ ມີຫຼັກຖານພະຍານ. ເຮັດແນວໃດ ບັດຊິຢູ່ແນວໃດຕໍ່ໄປ? ຢູ່ໄປຊີ້ແລ້ວເຈົ້າກໍຕິ? ຢູ່ໄປຊີ້ນັ້ນແຫຼະ. ຍັງບໍ່ທັນຮອດສອງຊ້ຳນະ ສາວແຕວເອີຍ. ຍັງບໍ່? ປີປາຍນີ້. 2024 ບໍ່? ເບິ່ງ ຂ້ອຍເບິ່ງເວລາກ່ອນ. ໄດ້ມີຄລິບຢູ່ ປີ ມັນມີເວລາວັນທີ 14 ຕຸລາ 14 ຕຸລາ 2024. ແມ່ນ 14 ຕຸລາ 2024 ເດືອນຕຸລານີ້ແຫຼະ ຮອດ 14 ຕຸລາ 2 ປີນີ້. ໂດຍ. ເມສາ ພຶດສະພາ ມິຖຸນາ ກໍລະກະດາ ສິງຫາ ກັນຍາ ຕຸລາ. ໂອ້ ຍັງອີກຫຼາຍເດືອນຢູ່. ໂດຍ. ປີປາຍໜຶ່ງ. ຄືເຫິງເນາະ. ແມ່ນ ປີປາຍ ຍັງອີກ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ ຍັງອີກ 5 ເດືອນ. ໂດຍ. ສະແດງວ່າໄດ້ 1 ປີກັບ 7 ເດືອນບໍ່ນີ້? ມັນກໍປີປາຍໆລະ ກໍເຫິງເຕີບແລ້ວ. ໄດ້ຄົບໝົດເນາະ ໝໍ້ຫຸງກໍກິນໄດ້ຫຼາຍນັ້ນແຫຼະ. ໄດ້ເບິດແລ້ວ ຊິວ່າບໍ່ ກີ້ນີ້ວ່າຊິເວົ້າວ່າບໍ່ໄດ້ ໄດ້ຜົວເຈົ້າກໍໄດ້ແຫຼະ. ໄດ້ຄົນໜຶ່ງແຫຼະ ຜ່ານມານີ້ກໍໄດ້ ມັນບໍ່ແມ່ນກວ່າຄົນໜຶ່ງແຫຼະ ບໍ່ຈັກບໍ່ ຫຼືຈັ່ງໃດ? ເປັນຈັ່ງໃດຄວາມຮັກ ເລື່ອງຄວາມຮັກໄດ້ຫາຢາລະບໍ່? ກໍຍັງຄືເກົ່າຫັ້ນແຫຼະ. ເພິ່ນຢູ່ໄທບໍ່ດຽວນີ້? ບໍ່ ຢູ່ລາວ. ລາວໄປເຮັດວຽກຫຍັງນະພຸ້ນນະ? ເຮັດວຽກນຳທາງຫັ້ນແຫຼະ ປູຢາງ. ມື້ບ່າວຕຽງມາມື້ນັ້ນຫັ້ນ ລາວມາຫຼິ້ນບໍ່? ເພິ່ນມາຫຼິ້ນ. ທຸກມື້ນີ້ກໍຍັງຕິດຕໍ່ຫາກັນຢູ່? ໂດຍ. ລາວບໍ່ໄດ້ໂອນເງິນມາໃຫ້ໃຊ້ບໍ່ຊະ? ລາວກໍພໍລາວ ກະເພິ່ນວ່າຢາກເອົາໃຫ້ຢູ່ ເພິ່ນຂໍ QR ຂໍບໍ່ມີ. ບໍ່ມີ QR. ຢືມນຳໃຜກໍໄດ້ດອກ QR ຄັນລາວຊິໃຫ້ອີ່ຫຼີ. ຂະໜາດຂ້ອຍໄປຝາກເງິນຄ່າເຄື່ອງ ເຂົາຝາກ 600,000 ເຂົາຍັງວ່າ 500,000 ຂ້ອຍຍັງຫຼາບເທົ່າດຽວນີ້. ຢືມນຳຂ້ອຍກໍໄດ້. ຫາເງິນໃຊ້ໜີ້ເຂົາອີກ 100,000 ຫາເງິນ 3-4 ມື້ກວ່າຊິໄດ້ 100,000 ຂ້ອຍຫຼາບເລີຍ ຂ້ອຍບໍ່ສົ່ງ. ຜູ້ໃດຊິສົ່ງ ຜູ້ໃດຊິໂອນ ຂ້ອຍກໍບໍ່ສົນບັດນີ້. ເຮັດແນວໃດເນາະ? ຄຸຍກັນໄວ້ແນວໃດ? ຊິໝັ້ນຊິໝາຍ ຊິເອົາຄັກແນ່ບໍ່ ຫຼືຈັ່ງໃດ? ຖາມຊື່ໆເດີ ຖາມຊື່ໆ ຢ່າວ່າສໍ້ເດີ. ປີໜ້າພຸ້ນແຫຼະ ປີໜ້າປີເຮີ ໃຫ້ຜ່ານເດືອນ 6 ກ່ອນ. ຊິໝັ້ນໝາຍຄັກແນ່ ເວົ້າກັນໄວ້ຫັ້ນນະ ຕາມເວົ້າກັນຕິ. ກະເຫັນເພິ່ນລົມກັບພໍ່ແມ່ວ່າຊິຂໍ ແຕ່ຂ້ອຍວ່າບໍ່ພ້າວ ປີນີ້ບໍ່ພ້າວ. ປີໜ້າ ລົມກັບພໍ່ເຈົ້ານະ? ພໍ່ເຂົາພຸ້ນແລ້ວ. ອໍ ແມ່ເຂົາພຸ້ນ. ຄົບກັນເບິ່ງກ່ອນ. ຄົບກັນເບິ່ງກ່ອນ. ໂດຍ. ຈັກປີມັນບໍ່ສາຍດອກ. ແມ່ນ ຄັນເປັນອາຫານລອງຊິມລອງຫຍັງເບິ່ງກ່ອນນະເນາະ. ອັນນີ້ມັນຊິຊິມ ມັນຊິມບໍ່ໄດ້ໂຕນີ້ ຊິມບໍ່ໄດ້ເດ້. ຜິດ ຜິດຂອງ ຜູ້ບ່າວບໍ່? ໂດຍ. ລາວເປັນຜູ້ບ່າວໂສດໆເລີຍ ຜູ້ບ່າວຕິ? ຜູ້ບ່າວ. ອາຍຸເທົ່າໃດ? 20 ປີ. ເອົາຢາ 20 21 ນີ້ແຫຼະ. ກິນເດັກເວີຍ ເພິ່ນ 10 ປາຍປີ. ໂດຍ. ໂອ້ ມັກລາວກະເນາະ. ຍັງຊິເມືອເບິ່ງພໍ່ແມ່ເຂົາກ່ອນ ຄັນພໍ່ແມ່ເຂົາວ່າບໍ່ມັກກໍບໍ່ເອົາ. ເພິ່ນກໍຊິຮູ້ແຫຼະຕິ ລາວກໍລົມກັນແລ້ວບໍ່ແມ່ນບໍ່? ຮູ້ແລ້ວ. ເອີ ແຕ່ເຮົາກໍເມືອເບິ່ງກ່ອນ ເບິ່ງຕົວຈິງກ່ອນ. ເພິ່ນກໍບໍ່ວ່າຕົງໆແຫຼະເຮີ້ຍ ເຈົ້າກໍ ພໍ່ແມ່ເພິ່ນວ່າ ໂອ້ ບໍ່ເອົາດອກ ຈັ່ງໃດກໍບໍ່ເອົາດອກ ເຮົາກໍເຊົາ. ຄົນເຮົາມັນຊິ ໂອ້ຍເນາະ ໃຜຊິເວົ້າຕໍ່ໜ້າ ສົມມຸດວ່າ ຈັກແລ້ວ ມື້ເຈົ້າເມືອຊິ ຂ້ອຍວ່າເອົາໄດ້ລູກ ວ່າເຈົ້າເຖົ້າແລ້ວ ມັນເວົ້າບໍ່ໄດ້ ແມ່ນບໍ່? ຈັກແລ້ວ ມັນເວົ້າບໍ່ໄດ້ ເພິ່ນຕ້ອງເວົ້າກັບລູກຊາຍເພິ່ນພຸ້ນ. ໂດຍ. ຕາບໃດທີ່ລູກຊາຍຍັງຢືນຢັນວ່າຊິເອົາ ຊິເອົານີ້ ມັນຫ້າມບໍ່ໄດ້ເດ້. ໂດຍ. ໃຫ້ຜູ້ເປັນແມ່ກະ ຜູ້ສາວເຖົ້າກັບບ່າວໄວທີນບໍ່? ກໍບໍ່ເຖົ້າດອກ ພໍດີ ສຳລັບນີ້ກໍໄດ້ ພໍດີແຊບ ຖ້າເປັນອາຫານກໍໄດ້. ຫຍາບ ເປັນອາຫານ ແຊວ ຫຍາບແຫຼະ ແຊວສະແຕວກັນ. ເປັນໜັງເຄັມກໍຫຍາບແລ້ວບໍ່? ໂດຍ. ບໍ່ຜ່ອຍປານໃດຕິ? ໂດຍ. ເອີຍ ນະ ພໍດີຜ່ອຍໆຢູ່ດອກ ຊິຫຍາບໄວວາແທ້. ບໍ່ໄດ້ມາແຕ່ດົນ ເບົາລີກໍໄດ້ ເປັນເດືອນໆແລ້ວວ່າ ເດືອນປາຍ. 2 ເດືອນແລ້ວຈ້ະ. ບໍ່ໄດ້ມາແຕ່ເຫິງເລີຍ. ກິນເຂົ້າກັບຫຍັງຊະມື້ນີ້ເຈົ້າ? ປາທູ ປາບຸນເອົາໃຫ້. ເຂົ້ານ້ຳເຈົ້າກໍຍັງມີຢູ່ມີກິນຢູ່ຕິ? ເຂົ້າຫັ້ນມີ ນ້ອງເອົາມາສາມສອບ. ໃຫ້ພໍ່ສອບໜຶ່ງ ຂ້ອຍຍັງສອງສອບ. ນ້ອງເອົາມາແຕ່ພຸ້ນແຫຼະ ປາກຊ່ອງພຸ້ນ. ແຕ່ບ່າວໂພນ. ໂອ້ ນ້ອງບ່າວນັ້ນຫັ້ນບໍ່? ບ່າວໂພນເອົາມາ. ເອີໆ ນ້ອງຊາຍລາວ ເພິ່ນມາຢ້ຽມບໍ່? ບໍ່ ເພິ່ນເອົາມາແຕ່ເຫິງພຸ້ນ ເພິ່ນວ່າຊິເອົາລູກມາປະນຳ. ໂອ້ ປະແລ້ວໄດ້ມື້ໜຶ່ງກັບຄືນໜຶ່ງ ໄຫ້ ໄຫ້ຈົນເປັນໄຂ້ຜູ້ເອື້ອຍ ເພິ່ນກໍເລີຍເອົາເມືອຄືນ. ລາວຊິໄປໃຫ້ເຮັດວຽກບໍ່? ໂດຍ ໄປເຮັດວຽກ. ພໍແລ້ວເນາະ ໃຜກໍໄດ້ ຊີວິດແຕ່ລະຄົນກໍໄດ້. ກໍບໍ່ໄດ້ມີໜີ້ມີສິນຕິ ເຈົ້າກໍໄດ້. ບໍ່ ບໍ່ໄດ້ມີໜີ້. ຢາກມີແຕ່ເງິນໃຊ້ແຫຼະຕອນນີ້ເນາະ ເວົ້າງ່າຍໆເນາະ. ມີຢູ່ ແຕ່ກໍ 70 ພັນດອກ 3 ເດືອນແລ້ວຍັງບໍ່ເຫັນມາເກັບ ຕິດໜີ້ທີ່ນອນກະ 100 ບາດ ປະມານ 100 ກວ່າບາດ 100 ໜຶ່ງຊະ 100 ໜຶ່ງ 100 ບາດ. ຈັກບໍ່ເຫັນເພິ່ນມາເຫິງລະ ກໍຢູ່ເປັນທິດ ທິດປາຍແລ້ວຍັງບໍ່ເຫັນ. ທີວີທີ່ວ່າກໍຍັງປົກກະຕິຢູ່ຕິ? ໂອ້ ລືມ ຮະ? ລືມຣີໂມດ ຣີໂມດມັນແຕກ. ເອົາລົງແລ້ວບ່ອນນີ້ນີ້ ວ່າຊິຫາບ່ອນໃໝ່ ຍັງບໍ່ທັນມີ. ເຈົ້າເອົາລົງ? ໂດຍ ຢ້ານມັນຕົກ. ເອົາລົງຈາກທີ່ສູງແລ້ວ. ໂດຍ ຢ້ານມັນຕົກຫັ້ນແຫຼະ ມັນບໍ່ແໜ້ນ. ໄປຕະຫຼາດມື້ນີ້ກໍເລີຍລືມຊ້ຳ. ເຂົ້າຕົ້ມຂະໜົມເຈົ້າທີ່ຂາຍນີ້ກໍເບິດແລ້ວບໍ່? ເບິດ. ກິນ? ຈັກວ່າກິນ ຈັກວ່າຂາຍ ລູກຫຼານມາເອົາໃຫ້ກໍໝົດ. ໂອ້ຍ ເມື່ອຍເດ້. ໄປ ປະມານນີ້ແຫຼະ ບາລີກໍດຽວຊິໄປເອົາຂອງຝາກຂອງຕ້ອນມາໃຫ້ກ່ອນ ພໍໄດ້ຫຍ້ຳໄດ້ຄ້ຽວ. ມາເບິ່ງຟືນໄຟວ່າຄືວ່າເປັນແນວໃດ ຕອນນັ້ນກໍບ່າວຕຽງສົ່ງຫາຢູ່ວ່າ ເບີຊ່າງເປັນແນວໃດ ເບີຊ່າງໄຟມີຢູ່ບໍ່ ກໍເລີຍວ່າ ມັນໂທລະສັບເຄື່ອງເກົ່າ ບ່າວລີມີ ກໍເລີຍວ່າໃຫ້ສາວແຕວປະສານຫາກໍໄດ້ ເພາະວ່າຢູ່ໃນບ້ານດຽວກັນຢູ່ເດ້. ເຈົ້າໄປຈ່າຍຢູ່ໃສບັດນີ້? ຢູ່ເມືອງ. ໄປຈ່າຍຢູ່ໃນເມືອງພຸ້ນ. ໂດຍ ພໍ່ຊ່າງຍາວພາໄປ. ເຕີມນ້ຳມັນເພິ່ນ 50 ພັນ. ຄືວ່າແລ້ວມັນມີຊື່ເຮົາຄັກແນ່ແຫຼະເນາະ. ໂດຍ. ມີຊື່ເຮົາ ເຮົາໄປບັດນີ້ ໄປຈ່າຍແລ້ວແປັກໆ ແລ້ວເພິ່ນມາຕໍ່ໃຫ້ບໍ່ ຫຼືວ່າພໍ່ຊ່າງຍາວຕໍ່? ຊ່າງຍາວ. ມື້ນັ້ນໂທຫາເຂົາ ເຂົາວ່າຕອນແລງຊິມາຕໍ່ໃຫ້ ກໍເລີຍມືດແລ້ວຍັງບໍ່ເຫັນ. ພໍດີຊ່າງຍາວມາເອົາຫຼານເພິ່ນຢູ່ເຮືອນນີ້ເລີຍ ໃຫ້ລາວຫັນໃຫ້. ໂດຍ. ບອກເພິ່ນວ່າບໍ່ມີເງິນໃຫ້ເດີ ບັດມີຈັ່ງຊິໃຫ້. ບາລຳບົນ. ໂອເຄ ຖ້າຂ້ອຍແປັບໜຶ່ງ. ໂດຍ. ເອົາໄວ້ຄ້ຽວ ຂອບໃຈຫຼາຍ. ໄວ້ຄ້ຽວໄວ້ຫຍ້ຳ. ລາວຖາມວ່າເອົາບໍ່ໝາກພິກ ຢ້ານມັນບໍ່ເຜັດນະ ໝາກພິກເຮືອນເຈົ້າ. ລອງກັດເບິ່ງ. ຕັ້ງແຕ່ມາຂ້ອຍຍັງບໍ່ທັນໄດ້ກິນໝາກພິກຢູ່. ອອກຮ້ອນທ້ອງ. ບອກເລກຂ້ອຍໜ່ອຍກວ່າ ຄັນຖືກຊິເອົາເງິນມາໃຫ້ໃຊ້. ວ້າ ຂ້ອຍຍັງບໍ່ຮູ້ຊ້ຳວ່າເລກຊິອອກຫຍັງ. ສ່ຽວເຈົ້າຖືກອີກເລີຍໄດ້ບໍ່ ຕຽງຖືກສອງລອບແລ້ວນີ້. ປ້າດ ຖືກທັງເລກລາວເລກໄທ. ບໍ່ໄດ້ຂໍໄປແບ່ງນຳເພິ່ນ. ຂໍນຳເພິ່ນແດ່. ບໍ່ຫຼາຍດອກ ເອົາແສນໜຶ່ງ ແສນໜຶ່ງກໍກຸ້ມໄດ້ເດືອນໜຶ່ງ. ເອົາເງິນໃຫ້. ບໍ່. ເອົາໃຫ້ ເອົາໄວ້ຈ່າຍຄ່າສາດເຈົ້າ ເປັນເງິນບາດໄດ້ເລີຍ. ເອົາ ມັນເງິນກີບຂ້ອຍຊິເບິດລະ. ໂດຍ. ໃຊ່ນະ ບໍ່ແວ່ບໍ່? ເພິ່ນໜັກບັນໄດ. ມາຫາໝ່ອງຈອດຕິ. ບໍ່ ເພິ່ນບໍ່ຈອດ. ຮະ? ບໍ່ຈອດ. ເອົາໄປເລີຍບໍ່? ໄປເລີຍ ຍາກເພິ່ນ. ເອົ້າ ໂອ້ ຄືວ່າຊິແວ່ຢູ່ ເວົ້າໄດ້ເດ້ ເວົ້າໄດ້ ລົງໄປລົງມາ. ໄປ ໂອເຄຊະ ເຂົ້າໄປປ້າແລ້ວເດີ ສາວແຕວເດີ. ໂດຍ. ຢູ່ດີມີແຮງ. ໂດຍ. ຈັ່ງໃດກໍໄດ້ ຢູ່ດີມີແຮງ ໂຊກໝານລ່ຳລວຍ ສູ້ໆ ສູ້ໆ. ໂດຍ. ໂອ້ຍເນາະ ເປັນໄດ້ ໄປ ໂອເຄ ພີ່ນ້ອງ ບ່າວລີຂໍໂຕເດີນທາງກ່ອນ. ບັດນີ້ມາຢ້ຽມທາງສາວແຕວເພິ່ນ ເພິ່ນກະມາຢູ່ນຳລູກ ໃຊ້ຊີວິດຢູ່ບ້ານຢູ່ຊ່ອງເຮົາຄືເກົ່າເນາະ. ວ່າຊິມາເບິ່ງ ຖາມເບິ່ງຄ່າຟືນຄ່າໄຟລາວນີ້ແຫຼະ ແລ້ວກໍມາຢ້ຽມຢາມຖາມຂ່າວມາ ແລ້ວກະລາວວ່າຈ່າຍໄປແລ້ວ ຮຽບຮ້ອຍໄປແລ້ວ ບໍ່ມີຫຍັງ ບໍ່ມີບັນຫາຫຍັງວ່າຊັ້ນ ມີແຕ່ໃຊ້ຊີວິດໄປ ຊິໄປເຮັດວຽກກໍນິ່ງນຳລູກນຳເຕົ້າແດ່ຫຼາຍຢ່າງ. ເຂົ້າໃຈຢູ່ດອກແມ່ລູກອ່ອນພີ່ນ້ອງ ເພາະວ່າຄືເມຍບ່າວລີນີ້ໄປໄທມື້ດຽວກໍຍັງວ່າຊິໄຫ້ຊິຮ້ອງ ລູກຈົ່ມຫາເດ້ຊັ້ນນະ. ຈັກຊິເຮັດແນວໃດ. ເອົາ ຢູ່ດີມີແຮງພີ່ນ້ອງ ເຈີກັນໃໝ່ເດີ ດຽວຈັ່ງຊິມາຢ້ຽມເພິ່ນໃໝ່ ທາງສາວແຕວ. ບາຍບາຍ.